ໄປໆ ຂຶ້ນລົດ ຂຶ້ນລົດ. ພີ່ນ້ອງເອີຍ ຕື່ນມາອີກມື້ໜຶ່ງເນາະ ບ່າວລີມື້ຄືນນີ້ມາພັກຢູ່ແອນນາເຮົານີ້ ຢູ່ກັບນ້ອງເມກນີ້ແຫຼະເນາະ ມາພັກຢູ່ນີ້ຄືນໜຶ່ງ ພີ່ນ້ອງເອີຍ. ສະບາຍດີຕອນເຊົ້າເດີພີ່ນ້ອງເດີ. ຕື່ນມາແລ້ວກໍເຮົາຊິພາກັນໄປຢາມເຮືອນບ່າວນົງກ່ອນ ໄປຢ້ຽມເພິ່ນກ່ອນເນາະ ແລ້ວຈັ່ງຄ່ອຍວ່າກັນໃນຈຸດຕໍ່ໄປ. ຈຸດແລກນີ້ຊິໄປເຮືອນບ່າວນົງກ່ອນ ຢູ່ໃກ້ໆນີ້ແຫຼະເນາະພີ່ນ້ອງເນາະ ບໍ່ໄດ້ໄກເຮືອນລາວ ຢູ່ໃກ້ໆໃນເມືອງນີ້ວ່າຊັ້ນເນາະ. ທີມງານກໍພ້ອມແລ້ວ ໄປໆ ຂຶ້ນລົດເລີຍເຮົາ. ໂດຍໆ ໄປຫາບ່າວອານົງກ່ອນ ໄປໆ ສະບາຍດີເດີ. ໄປ ບໍ່ເວົ້າຫຼາຍເລື່ອງ ເຈີກັນເຮືອນບ່າວອານົງ. ມັນຊິອັນນັ້ນກ່ອນ ຝົນກໍລິນ ພີ່ນ້ອງເອີຍເນາະ. ຢາງແປແລ້ວໄປຍັງນີ້? ໜ້ອຍນີ້ຢາງກໍໄດ້. ພີ່ນ້ອງເອີຍ ບໍ່ໄດ້ແປຕິ ສະໄຕມັນແນວນີ້ບໍ? ແບບນີ້ແຫຼະ. ໄປ ດຽວໄປອອກສວນພໍດີຊິລອງນັ່ງເບິ່ງ. ດຽວອັນນີ້ມັນອັນນີ້ກ່ອນ ຈັ່ງວ່າກັນ. ລົດບໍ່ເຈັບເພິ່ນ ພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ເຄີຍສຳຜັດເພິ່ນຢູ່ເດ້ນີ້ ຍັງເຫັນເພິ່ນຢູ່. ໄປ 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 ພີ່ນ້ອງໄປ ທ່າແຕງ ຕະຫຼາດທ່າແຕງເນາະ. ແວະຊື້ຫຍັງຕະຫຼາດຕະລີກ່ອນບໍ່? ຍາມໃດແລ້ວຊິໄດ້ມາ ມັນເຊກອງແລ້ວນີ້ ເຊກອງ ເຊກອງ. ກະແມ່ນ ຄັນມານີ້ລະພໍຮູ້ຢູ່ ພີ່ນ້ອງ ເພາະວ່າເຄີຍມາເລື້ອຍຢູ່. ເອົາແລ້ວ ມັນຄືດຸດໆໆໆວະ ຢ່າບອກວ່າຢາງແປວ່າຕິ ວ່າຊັ້ນເຖາະ. ມານີ້ກໍຊິເຫັນຮູບປັ້ນແຄນເດີພີ່ນ້ອງເດີ. ອັນຢູ່ສະຫວັນເຮົາກໍຄືວ່າມີບໍ່? ຢູ່ແກ້ງກອກບໍ່? ແມ່ນເລີຍ ແກ້ງກອກ ວົງວຽນແຄນກັບວົງວຽນກວ້າງ ນີ້ພີ່ນ້ອງເອີຍ ຊິເຫັນກັບຮູບແຄນສາມອັນ. ຖ້າມາຮອດທ່າແຕງ ນີ້ກໍຊິເປັນຕະຫຼາດ ຕະຫຼາດ ໄປແລ້ວ. ດຽວຊິເຂົ້າເຮືອນບ່າວອານົງ ໃຫ້ເພິ່ນລົດເພິ່ນອອກມາກ່ອນ. ໄດ້ລືມຫຍັງບໍ່? ໄປ ປ້າ ເມກແຮງຕ່ຳລົງ ຕ່ຳລົງອັນນີ້. ປ້າ ເຫັນບໍ່? ມາ ມາ ເຮີ້ຍ ປິດ ປິດ ປິດຫຍັງລູກ? ປິດ ປີກໝາບໍ່? ໂອ້ ໄດ້ໆ ເຂົາເຈົ້າກະຢູ່ກັນແບບນີ້ແຫຼະພີ່ນ້ອງເອີຍ ຊາວບ້ານແຖວນີ້ກໍໄດ້. ຊ່ວງນີ້ກໍຊິບໍ່ເຫັນຕາເວັນແຫຼະ ຈົ່ມຫາຕາເວັນແດ່. ເບ້ຍ ຂາຍເບ້ຍກາເຟຫັ້ນເດ້. ໃຜຢາກຊື້ເມືອປູກ ຊື້ເມືອ ປູກບໍ່ໄດ້ດອກ ບ້ານເຮົາ 40 ອົງສາ. ເຮີ້ຍ ເຮີ້ຍ ແຕ່ວ່າໃນສວນບໍ່ຕຽງໄດ້ຢູ່ເດ້ ຕິດຢູ່ເດ້ ລະກໍໄດ້ ເປັນບາງເບ້ຍງາມຢູ່ ແຕ່ວ່າເບິ່ງວ່າໝາກມັນຊິອອກບໍ່ ຈະໄດ້ນະ. ປາດໂທ້ ນີ້ທາງເຂົ້າເຮືອນບ່າວອານົງເດ້ນີ້. ກໍຄ້າຍໆຕົວເມືອງເຊໂນເຮົານີ້ແຫຼະ ເປັນບາງຈຸດບາງແຫ່ງ. ເຫັນແລ້ວ ລົດລາວເທເລີຢູ່. ຈອດໃສເດ້ບາດນີ້ນະ. ປຶບ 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 ນີ້ແຫຼະ ນີ້ ມາແລ້ວ ແຕ່ເກົ່າກໍນັ່ງຢູ່ນີ້ແຫຼະ. ມີລູກແລ້ວບໍ່? ແມ່ນບໍ່? ບໍ່ຢາກຈື່ປານໃດເດ້ ນີ້ກໍໄດ້. ມີລູກແລ້ວ ແມ່ນຢູ່ບໍ່? ມີ ຄືນ້ອຍ ບໍ່ແມ່ນ ບໍ່ແມ່ນ ນ້ອຍ ແມ່ນລາວໃຫຍ່ກວ່ານີ້. ຄ່ອຍໆລູກ ຄ່ອຍໆຕົກໄດ້ລູກ. ເພິ່ນວ່າຝົນລິນເນາະ ທາງນີ້ເນາະ. ສະບາຍດີ ຢູ່ດີມີແຮງ. ມາຮອດພີ້ເລີຍເນາະ. ໂດຍ ມາແຕ່ວັດພູມື້ວານ ແລ້ວກໍມາແວະເຮືອນນ້ອງເມກຫັ້ນ. ຫັນຢູ່. ແລ້ວກໍມານອນຢູ່ນີ້ ເດິກມັນຄ່ຳ ໄອ້ ຈັກໂມງ? ໂອ້ຍ ຊິເປັນ 9 ໂມງບໍ່ ມາເມື່ອຄືນນີ້ ປະມານ 8 9 ໂມງນີ້ແຫຼະ ແຕ່ວ່າເຈົ້າຄືຊິນອນແລ້ວ ເບິ່ງຊົງນີ້ກໍໄດ້. ມາທ່ຽວ ມາທ່ຽວກໍ ໂດຍ ຢ່າແລ້ວມັນຈັ່ງຊຸ່ມເຢັນ. ສະບາຍດີນ້ອງສາວຄົນນີ້ ນ້ອງສາວ ແລ້ວຄົນນັ້ນລຸງເຮີມ ຄືຊິຈັກຢູ່ຕິເນາະ. ມາ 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 ເອົາມາ ປ້າເພິ່ນນະ. ສະບາຍດີ. ບໍ່ໄດ້ເຫັນກັນຫຼາຍເດືອນແລ້ວເດ້ພີ່ນ້ອງເອີຍເນາະ. ຜູ້ນີ້ກໍລູກສາວ ຜູ້ນັ້ນກໍເມຍ ຜູ້ເສື້ອດຳຫັ້ນກໍໄດ້ ຄືຊິຈັກຢູ່ດອກເນາະ ຄືຊິໄດ້ເຫັນຄລິບຢູ່. ເອົ້າ ນ້ອງເມກບໍ່ທັນມາບໍ່? ກໍຕື່ນອອກ ຄືວ່າອອກມາພ້ອມກັນນະ ໃສ່ຄືເບື່ອຍແທ້ເຮີ້ຍ. ສອງໜຸ່ມເພິ່ນ. ໄປ ນີ້ນະ ເຂົ້າໄດ້ ນັ່ງຖ້າ ມີເພິ່ນກິນຢູ່. ໂອເຄ ມາຢ້ຽມພີ່ນ້ອງເຮືອນບ່າວອານົງເພິ່ນ ຈັບຂະໜົມແລ້ວໄດ໋ ມາຈັບ. ກິນໂລດ. ຈັບເອົາລູກ ເອົາໄປໃຫ້ເອື້ອຍນຳ ໄປໃຫ້ເອື້ອຍນຳເດີ. ແທດ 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 ໄປ ເຂົ້າມາຄົວກ່ອນເດີ ຂໍອະນຸຍາດເດີ ຂໍເຂົ້າຄົວນີ້ເດີ. ໂອ້ຍເນາະ ເຮັດຫຍັງອັນນີ້ ຫອມກຸ້ມແທ້ນີ້. ກ້ອຍໄກ່ ລາບໄກ່ນີ້ແຫຼະ. ລາບໄກ່ ພີ່ນ້ອງເອີຍ. ເຜັດບໍ່? ມັກເຜັດບໍ່? ບໍ່ປານໃດເດ້ ຊຸມຂ້ອຍ ຊາຍຊຸມຂ້ອຍເດ້. ບໍ່ປານໃດເດ້ນີ້ ທຳມະດາ ທຳມະດາ ກາງໆຊະ ຄັນຊິວ່າກໍໄດ້. ແຕ່ວ່າຕຳກໍບໍ່ແຫຼກເວີຍ. ວ່າຊິບໍ່ບອກ ວ່າຈັກແນວໃດ ວ່າຊິມາຈະເອໂລດ ພັດຢ້ານບໍ່ຢູ່ເຮືອນຫັ້ນນະ. ໂອ້ ວ່າຊິບໍ່ບອກເຈົ້າຫັ້ນແຫຼະ ວ່າຊິມາໂລດຫັ້ນນະ. ມາແລ້ວບໍ່ກິນເຂົ້າກິນນ້ຳກັນດອກ. ຊິແລ້ວບອກກໍຊິໄດ້ນະ ຍາກນຳລູກກົວໆ ກໍຖືກຕຳ. ທຳມະດາແລ້ວ ບໍ່ໄດ້ມາຫຼາຍເດືອນແລ້ວເດ້ ເຮືອນລາວນີ້ກໍໄດ້ ໃນຮອບ ໂອ້ ຈັກວ່າຊິເຄິ່ງປີແລ້ວບໍ່ຈັກບໍ່. ດົນເຕີບແລ້ວເດ້. ລຸ້ນບ່າວອານົງໄດ້ລູກຄົນໜຶ່ງນະ ຈົນໄດ້ລູກ ສະບາຍດີ ບໍ່ໄດ້ເຫັນກັນແຕ່ດົນ. ໄດ້ລູກສອງແຫຼະ. ເດ້ ຈະໄປໃສ ຜູ້ອຸ້ມກີ້ນີ້ເຫັນບໍ່? ຫັ້ນເດ້ ບໍ່ໄດ້ຈັກຊ້ຳເດ້ນີ້. ລູກນ້ອຍ ໂຕດວງຕາຢູ່ນຳ ບໍ່ເຜັດບໍ່? ເຈົ້າກິນເຜັດບໍ່ລະໂຕເຈົ້າ? ບໍ່ ເຜັດແລ້ວຂ້ອຍ ຂ້ອຍບໍ່ເຜັດ. ແຕ່ລຸງເຮີມໄດ້ ລຸງເຮີມເພິ່ນນະ ບໍ່ເວົ້າ ກິນໄດ້ເບິດ ແຕ່ວ່າກິນແລ້ວກໍມາຈົ່ມບາດນີ້ ຈົ່ມແສບທ້ອງ. ເອົາໄປນວດໄດ້ບໍ່ຍັງ? ເຮັດເອງລາວເລີຍເດ້ນີ້ພີ່ນ້ອງ. ຄັກຢູ່ອັນນີ້. ໂອ້ ແຊບບໍ່ແຊບ ໂອ້ ພີ່ນ້ອງເອີຍ. ບ່າວລີນະມີແຕ່ນັ່ງຖ້າເມຍເຮັດກິນ. ນັ່ງຖ້າເມຍກິນ. ໃສ່ຫຼາຍ. ເອົາເມຍເຮັດບໍ່? ເມຍລະເຮັດ. ຂ້ອຍນັ່ງຖ້າກິນຂ້ອຍນະ. ປ່ຽນກັນຫັ້ນແຫຼະ. ປ່ຽນກັນ. ບ່າວລີບໍ່ກິນປາບໍ່? ແມ່ນແລ້ວ ແມ່ນແລ້ວ. ກໍເລີຍບໍ່ເຮັດບໍ່? ໂດຍ. ເຮົາກໍບໍ່ໄດ້ຂ້າແລ້ວນະ ດົນນະ ບໍ່ກ້າ. ບໍ່ໄດ້ຂ້າສັດບໍ່ດຽວນີ້? ໂດຍ. ດົນແລ້ວເດ້ ແຕ່ເປັນ ແຕ່ເປັນຢູທູບພຸ້ນບໍ່? ໂດຍ. ແຕ່ມາເປັນຢູທູບເບີ ເຮັດຊ່ວຍເຫຼືອນີ້ກໍບໍ່ໄດ້ຂ້າເລີຍນະ. ກໍເລີຍບໍ່ກ້າ. ດີແລ້ວເນາະ ອະນຸໂມທະນານຳ ຄັນວ່າງົດໄດ້ກໍໄດ້. ແຕ່ກີ້ກໍ ທຳກັນໄດ້ເນາະ. ບໍ່ວ່າໃຜແລ້ວ ຄືກັນເບິດຫັ້ນແຫຼະ. ບ້ານນອກຄອກນາເຮົາ ມັນກໍບໍ່ສູ້ມີເວລາເນາະ. ເຮັດແນວໃດ ບໍ່ມີເວລາເລີຍເດ້. ເອົາໄປນັ່ງຖ້າເດີ ເຫັນວ່າເພິ່ນກຳລັງເຮັດ ພີ່ນ້ອງມານັ່ງ ເຮັດຫຍັງກໍຄືວ່າ ໂອເຄ ໂອເຄ ເຕັ້ນລູກ ເຕັ້ນ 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 ເຮັດ ເຕັ້ນລູກ ເຮີ້ຍ ມາເຕັ້ນຢູ່ໄກແລ້ວ ມາເຕັ້ນຢູ່ເຊກອງມານີ້. ເອົ້າ ເຕັ້ນໄດ້ໄໝ? ເສື້ອດຳໄດ້ມື້ນີ້ນະ ໂຕເສື້ອດຳໄດ້ລູກ ເສື້ອດຳເບິດເລີຍມື້ນີ້ນະ. ເສື້ອດຳເດົາໜ້ອຍ ເສື້ອດຳເດົາເດົາ. ຄືກັນແລ້ວ. ລຳເດົາໜ້ອຍ. ມາຊື້ເຄື່ອງນີ້ ເອົາຫຍັງນີ້? ໂດຍ ໂດຍ ບໍ່ຈັກແນວຂາຍ ຂາຍເອົາເລີຍເດີ. ພັນໜຶ່ງກໍຂາຍເລີຍ ພີ່ຂາຍເກືອບເລີຍ. ຖົງເທົ່າໃດນີ້ລູກ? 2000 ບໍ່? ແມ່ນບໍ່? ເບິ່ງຫາ ຢ່າດອກ ລຸງຊິຈ່າຍໃຫ້ດອກ ໄປໂລດ ໄປເອົາໄປກິນໂລດ ຊິຈ່າຍໃຫ້ດອກ ຂອບໃຈ ໂອເຄ. ເປື້ອນພີ່ນ້ອງເອີຍ ຝົນຕົກ ເປື້ອນເບິດ ຕົກແທ້ຕົກວ່າ. ເສື້ອດຳເດີ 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 ອາຍ ມີ ເອີ ຜູ້ນີ້ບໍ່? ຄ່ອຍໆເດີລູກ ຄ່ອຍໆນ້ອງເດີ ຄ່ອຍໆເດີ. ບໍ່ຍິງດອກ ໄປນັ່ງ ເດີ ເຫັນບໍ່ນ້ອງ ຢາກໄດ້ບໍ່ນ້ອງນະ? ຢາກໄດ້ບໍ່ນ້ອງນະ? ນ້ອງກິນນົມບໍ່? ໄດ້ແລ້ວບໍ່ 2 ປີ? ຊິ 3 ປີແລ້ວ. 3 ປີເດືອນນີ້. ໂອ້ຍ ນ້ອງກິນ ຄາຄໍນ້ອງເດ້ລູກ. ບໍ່ຄາ ລະອົມຊື່ໆ ກໍລະລາຍນ້ຳປາກ. ເອີ ຈັກເດືອນແລ້ວ? ນີ້ບໍ່? ຊິໄດ້ 8 ເດືອນ. ກໍຍັງເຫັນຄລິບຢູ່ ເອົ້າ ວ່າມາຄືບໍ່ໄດ້ຮູ້ວ່າທ້ອງວ່າແທ້ງໄດ໋ ພັດວ່າໄດ້ລູກ. ຍັງຖືພາຕອນນັ້ນ ຕອນບໍ່ລີມາຕອນນັ້ນ ປະມານ 2 ເດືອນ 3 ເດືອນ. ເອີ ໄດ້ ຊິໄດ້ເປັນປີແລ້ວເດ້. ໂດຍ ໂດຍ ເອີ ມາກໍບໍ່ໄດ້ຈັກອີ່ຫຼີເດ້ພີ່ນ້ອງ ວ່າລາວຖືພອກຖືພາ ສອງຄົນ. ເອີ ຍິງເບິດເລີຍລາວນະ. ມານຳພໍ່ແທ້. ສະບາຍດີແລ້ວບໍ່ລູກ? ອັນນັ້ນແນ່ໆ ສະບາຍດີກ່ອນ ສະບາຍດີເດີ ສະບາຍດີກ່ອນ ສະບາຍດີແລ້ວບໍ່ກິນ? ເອີ ມານັ່ງລົງລູກ ນັ່ງລົງ ລູກລຸງເຮີມຜູ້ນີ້. ຖ້າບໍ່ລວມກໍສາມແລ້ວເນາະ ແມ່ນເນາະປະ? ຖ້າບໍ່ລວມກໍສາມແລ້ວເນາະ ລູກ ສາມຄົນແລ້ວລາວນະ ສາມຄົນແລ້ວ ແຕ່ຢູ່ນຳຜູ້ດຽວ. ໄປສອງຄົນໄປເບິດແລ້ວ ຈັກເພິ່ນໄປຢູ່ນຳໃຜ. ເອີ ນີ້ເດ້ ເອົາໃໝ່ກໍໄດ້ ເອົາໃໝ່ ກິນຂະໜົມ ແນ່ນອນ ແນ່ນອນ. ໃຫ້ນ້ອງ ໃຫ້ນ້ອງ ແບ່ງໃຫ້ນ້ອງກິນ ໃຫ້ນ້ອງ ເພິ່ນເບິ່ງ. ເດີ ຂອບໃຈລູກ ຂອບໃຈເລີຍ ຂອບໃຈເລີຍ. ເອື້ອຍເດ້ຜູ້ນີ້ ເອື້ອຍ ເອື້ອຍ. ເພິ່ນໃຫຍ່ກວ່າອີກ. ອໍ ເອີ ເພິ່ນກິນເກັ່ງແຕ່ນະ ກາຍແລ້ວ ຊິກາຍແລ້ວ. ເອື້ອຍຕົວນີ້ ເດີ ເອົາເດີ ເອື້ອຍບໍ່ໄປກິນນົມ ແນ່ ໄປເຮັດຫຼິ້ນນັ້ນນະລູກ. ເອົາ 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 ແນ່ ເຮັດຫຼິ້ນແລ້ວບາດນີ້ ຫຼິ້ນນຳແມ່ນຳນ້ອງ ວ່າຢາກໄດ້ນ້ອງ ຕົວວ່າຢາກໄດ້ນ້ອງແມ່ນບໍ່? ຢາກໄດ້ນ້ອງກໍຫຼິ້ນນຳນ້ອງລະແມ່ ຫຼິ້ນແມ່ນຳນ້ອງນະ. ນົມເກັ່ງ ແມ່ກິນນົມເກັ່ງບໍ່? ແມ່ນ. ໃຜກິນນົມເກັ່ງນະ? ນ້ອງຫຼືເຈົ້າ? ນ້ອງຫຼືເຈົ້າ? ເອົາດີ ນັ່ງນ້ອງກັບນ້ອງດີໆ ດຽວລົ້ມໃສ່ນ້ອງນະ. ເບິດເປັນແກັດໄດ້ລົງມານີ້ກໍສາມສີ່ມື້ນີ້ກໍໄດ້. ທຳມະດາ. ເອົາລູກເອົາ ຈຳໄວ້ເດີ ຈຳໄວ້ເດີ. ກິນໄປກິນນົມໂຕແພງໆ ເທົ່າໃດກິນກໍໄດ້. ເອີ ຈຳໄວ້ເດີວ່າ ເປີດເບິດຈັກຫໍແລ້ວນະ. ຊື່ຫຍັງຜູ້ນີ້ ໄດ້ຊື່ແລ້ວບໍ່ຜູ້ນີ້? ເອວາລິນ. ເອບໍ່? ເອວາລິນ. ເອີ ດີ ບໍ່ແມ່ນປິວເນາະ. ເອວາລິນ ເອວາລິນ ເອົາໃຫ້ນ້ອງກໍໃຫ້ເລີຍເນາະ. ເອວາລິນ ລູກບ່າວຊຽງເດ້ເນາະ. ແມ່ນ ເປວາລິນ ລູກບ່າວຊຽງແລ້ວແຫຼະ. ກິນຈັກຫໍ່ລະຫາເຮີ້ຍ ກິນຈັກຫໍ່ລະ ກິນເອົາ ກິນເອົານະ. ກິນບໍ່ໄດ້ເບິດແລ້ວນີ້ ກະດານ ແກະນີ້ເລີຍ. ໃຫ້ນ້ອງກິນອັນນີ້ ນ້ອງຫົວ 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 ນ້ອງ ນາງຫຼິ້ນນຳນ້ອງເຈົ້າເດ້ ຫຼິ້ນນຳນ້ອງເຈົ້າເດ້ລູກ. ອຸ້ມບໍ່ ອຸ້ມໄດ້ບໍ່? ບໍ່ໄດ້ດອກ. ນັ່ງເຈົ້າເດ້ ນັ່ງເຈົ້າເດ້ ເອີ ນັ່ງນຳນ້ອງເຈົ້າເດ້. ນ້ອງເອີ ນ້ອງ ຂະໜົມບໍ່ຕິ ເອົາ ຂ້ຽວເຫຼັ້ມດຽວ. ພີ່ນ້ອງເຫັນອັນນີ້ ເບິ່ງຢູ່ນີ້ ນີ້ ຜູ້ເອື້ອຍເພິ່ນຢູ່ໃສຊະ? ໄປຢູ່ນຳຍ່າ. ເອົ້າ ຢູ່ຈະກຳພຸ້ນ. ໂອ້ ນ້ຳລ້າງມືມາຂ້າງນີ້ເດ້. ໂອ້ຍເນາະ ບໍ່ ໄປຢ້ຽມບ້ານຂ້ອຍນີ້ເດີ ຈັກເທື່ອເຈົ້າເດີ. ບໍ່ໄປຈັກເທື່ອຢູ່. ຮະ? ບໍ່ໄປຫາຈັກເທື່ອຢູ່. ອ້າວ ລົດກໍມີແຫຼະ ຂັບໄປແລ້ວ. ກີ້ຍັງວ່າບໍ່ມີລົດ ຂັບໄປໂລດແລ້ວບັດນີ້. ສະບາຍດີ ໂດຍ ເຈົ້າ ສະບາຍດີ. ສະບາຍດີພໍ່. ມາ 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 ເຂົ້າເລີຍເຈົ້າ ໄປໂລດ. ລາວ ມາ ມາ ມາ. ໄດ້ແລ້ວ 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 ໄດ້ແລ້ວ. ຄວ່ຳແລ້ວຈັກໜ່ອຍ. ເອົາພີ້ກໍໄດ້ນ້ອງເມກ ເອົາພີ້ກໍໄດ້ ທາງນັ້ນພີ້ກໍໄດ້. ໂອ້ ຖືກ ຖືກ ໂອ້ ໂດຍ ໂອເຄ. ຕົ້ມໄກ່ ລາບໄກ່. ໂອ້ຍ ໂດຍ ເຈົ້າ ຂອບໃຈ. ທັງຕົ້ມ ທັງຕົ້ມ ທັງລາບ. ເອີຍ ບາດເຈັບເດ້. ຈັ່ງວ່າຍັງບໍ່ລົງແຕ່ລົດຊ້ຳບໍ? ວ່າຕິ. ບໍ່ໄດ້ເຫັນຢູ່ເດ້ດຽວນີ້. ອົກຫັກບໍ? ອົກຫັກ ອົກຫັກແລ້ວວ່າໂປຣຕຸເກດແພ້ ກໍເລີຍແບບກິນເຂົ້າບໍ່ແຊບ. ໂປຣຕຸເກດ ໂປຣຕຸເກດ ໂປຣຕຸເກດແພ້ອັນບອນໂລກ. ຂອບໃຈ ຂອບໃຈ ຂອບໃຈ. ໃສ່ອັນນ້ອງເມກ ໂດຍ ຕື່ນແຕ່ເຊົ້າຈະວ່າຫຼັບຕໍ່ໄດ້ບໍ່ຈັກ. ເອົາແມ່ລູກຫຼ້າ ຫຍັບເຂົ້າໄປກິນເຂົ້າ. ໄດ້ແລ້ວ ເອົາລົງມາຫຼາຍໆໜຶ່ງຫັ້ນນະ ໄດ້ແລ້ວນະ. ໂອ້ຍ ພໍແລ້ວ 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 ພໍແລ້ວ. ໂດຍ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ອ່ະ ໂດຍ ເອົາມາ ຫຍັບເຂົ້າລຸງມາ. ໂດຍ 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 ໂດຍ. ດຶງຂຶ້ນເອົານະ. ໂດຍ ດຶງຂຶ້ນ. ກິນເຂົ້ານຳກັນເດີເພິ່ນເດີ ເຂົ້າເຮືອນບ່າວອາດົງ. ເພິ່ນ ເອົາລ້າງມືກ່ອນ ລ້າງມືກ່ອນ. ລາບໄກ່ກັບຕົ້ມໄກ່. ນ້ຳເຈືອໆເດີລູກເດີ. ມາແລ້ວແມ່. ໂອ້ຍ ສະບາຍດີ ສະບາຍດີເນາະ. ນຶກວ່າຫຼັບໄດ້ໃດ໋. ຢ່າຫົວເດ້ມື້ນີ້ ໄດ້ກິນເຂົ້າກັບຜູ້ສາວນະ. ຂໍນຳມື້ນີ້. ນັ່ງລົງ ພີ້ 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 ນັ່ງພີ້ ບໍ່ເຈັບນະ. ນັ່ງລົດເວີຍ. ມາ ມາ. ນັ່ງກິນນຳກັນນີ້ແຫຼະ ຊິເປັນແນວໃດ. ນັ່ງຕະໝອກກໍດີ ນັ່ງ ແມ່ລູກຫຼ້າໄປນັ່ງພຸ້ນວະ. ນັ່ງກັນ ມານັ່ງພີ້ກໍໄດ້. ອ່ະ ລຸກໄປເບິດ ລຸກໄປເບິດ. ເອົາຊິມາ ລຸກໄປນັ່ງພີ້ ນັ່ງພີ້. ຢ່າເດີ ວັນນີ້ເດີ ຢູ່ດີໆເດີ ວັນນີ້ເດີ. ໃຊ່ນະ ມາກິນນຳກັນ. ໂດຍ ໂດຍ ກິນ ມາແມ່ ມາແມ່. ອ່ະ ລຸງຫຍັບເຂົ້າ ໄປ ຫຍັບ ຫຍັບ ຊິເບິ່ງກ້ອງໃຫ້ ຫຍັບເຂົ້າ ຫຍັບເຂົ້າ. ມາໄດ້ພີ່ນ້ອງເອີຍ. ໂອ້ຍ ສ່ຳນີ້ແຫຼະ. ໂອ້ຍ ຫຼາຍແລ້ວນະ ນີ້ກໍໄດ້ກິນໄປເລີຍເດ້. ເລື່ອງແຈ້ງຢູ່ບໍ່? ໄດ້ແລ້ວ ໄດ້ແລ້ວ. ນັ່ງໂລດນະ ເຈົ້າພາບນະ. ມັນບໍ່ສະທ້ອນເນາະ. ມັນໄດ້ລະຢູ່ນີ້ ຄັນວ່າຮ້ອນນອກໆ ສະທ້ອນຢູ່. ມາແມ່ ບໍ່ດີມາ. ເບິ່ງ ຟັງແລ້ວບໍ່ເພງນະ? ຟັງແລ້ວ ຟັງແລ້ວ ແຕ່ຮ້ອງບໍ່ໄດ້. ອ້າວ ຍັງຟັງບໍ່ໄດ້ຫຼາຍຮອບ. ໄດ້ຈັກວິວ? ສາມ. ເດ້ ໄດ້ຕື່ມ ໄດ້ຕື່ມ ໄດ້ຕື່ມກັນແລ້ວເດ້ ໄດ້ຕື່ມກັນແລ້ວ ເນາະ. ແຕ່ນີ້ຮອດປີໃໝ່ມັນຊິບໍ່ຫຼາຍພັນຢູ່ບໍ່ ມື້ລະ ເອົາສະໜັບສະໜູນກັນໄດ້ ເຮັດໄດ້ຊັ້ນເນາະ. ມາ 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 ມາ. ດຽວຄ່ອຍເຂົ້າໄປ ເຂົ້າໄປ ເບິ່ງກ້ອງໃຫ້. ອ້າວ ມາ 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 ມາ. ຂອງໃຜລະບາດ? ດຽວເພິ່ນມາກິນເຂົ້າເດີ ມາກິນເຂົ້າຕົ້ມໄກ່ກັບລາບ. ໄດ້ແລ້ວ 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 ຂໍອະນຸຍາດ. ມີແຕ່ຂ້ອຍຜູ້ດຽວຈະຂາກໃສ່. ບໍ່ຄືກັນ ຄືກັນບໍ່? ຂົວເນາະ ແຕ່ກ່ຽວເຂົ້ານະ ກ່ຽວພີ້. ຕອນກ່ຽວເຂົ້າ ຕົບຄົນກໍຂ້າງນີ້ ແຕ່ວ່າກິນເຂົ້າຂ້າງນີ້ ຂ້າງຂວານີ້. ມາ ມາ ພີ່ນ້ອງມາ ກິນເຂົ້າເຮືອນບ່າວອານົງນຳກັນ. ຫຼາຍເດືອນແລ້ວບໍ່ໄດ້ກິນນຳກັນນີ້. ຫຼາຍເດືອນບໍ່? ຮະ? ຫຼາຍເດືອນໄດ໋ບ່າວ. ຄູ່ມື້ ມັນຕູນຄູ່ມື້ບໍ່? ຫົວເລາະ ມັນດົນຢູ່ເດ້ເນາະ ອອກວຽກຕ່າງເດ້. ປະກັນນະເດ້ ແຍກວົງລະ ແຍກເລີຍ. ແຍກວົງປະມານ 2 ວັນແຫຼະ ອ້າຍເພິ່ນຄາ 2 ວັນ ແມ່ເຖົ້າບໍ່ສະບາຍ. ເລີຍແຍກ ເພິ່ນໄປໂຮງໝໍ ໂຮງໝໍເຮືອນເລີຍ ນັ່ງເຝົ້າລະ ນີ້ກໍເມືອນອນເຮືອນ ບອກນອນນີ້ແຫຼະ. ແມ່ເຖົ້າບໍ່? ໂດຍ. ແມ່ຂອງເມຍບໍ່? ໂດຍ. ແມ່ຂອງເມຍ ແມ່ເຖົ້າ. ໂດຍ. ແຕ່ມັນກໍແມ່ທັງແມ່ ແມ່ຂອງແມ່ເຮົາພ້ອມເດ້ເນາະ. ຄັນວ່າອັນນີ້ກໍໄດ້. ໂດຍ. ບໍ່ຊຽງມາແວະບໍ່ຕອນນັ້ນ? ຕົ້ມໄກ່ ຂ້ອຍມາຊິກິນເຂົ້າຕອນກາງຄືນ ແຕ່ບໍ່ທັນ ຂ້ອຍມາສວຍ ມາເດິກເນາະ. ເອີ ລາວຊິມາກາງຄືນເນາະ. ໂດຍ ກໍເລີຍພາລາວໄປກິນຢູ່ຫັ້ນ. ຕອນເຊົ້າເຮົາລຽກວ່າ ເຊົ້າກັບ ກັບກໍຄືຄ່ຳນະ 5 ໂມງ. ເອີ ແບບ ບໍ່ໄດ້ຄິດວ່າຊິມາຮອດວານນີ້ ຂ້ອຍກໍມັນກະທັນຫັນ ຄິດຢູ່ ກະທັນຫັນນີ້. ແຕ່ວ່າເຫັນຢູ່ ຍັງຢູ່ວັດພູຢູ່. ໂດຍ. ຮອດຢູ່ວ່າ ມັນຊິນອນຢູ່ເຊຢູ່ນຳ ບັດແນມເບິ່ງເອົາ ເຮືອນນີ້. ເພາະວ່າອອກມາແຕ່ພຸ້ນມັນປະມານບ່າຍ 2 ເນາະ ບ່າຍ 2 ແມ່ນ ບ່າຍ 3 ບ່າຍ 3 ນະບໍ່? ກໍເລີຍມາພີ້ເລີຍ. ເປັນໄງ ມ່ວນບໍ່? ເມື່ອຍ ມ່ວນຢູ່. ມ່ວນກໍສ່ວນມ່ວນ ເມື່ອຍກໍເມື່ອຍນຳ. ແຕ່ບໍ່ຕົກເດ້ ປາກເຊ. ຕົກ ຕົກກັນບໍ່? ລິນຄືກັນ. ແຕ່ຫາກໍເຫັນແດດມື້ວານນີ້ແຫຼະ. ຢູ່ວັດພູປະມານຊົ່ວໂມງໜຶ່ງ. ແມ່ນແຫຼະ ແດດຢູ່ວັດພູຫັ້ນເນາະ ເຮົາໄປຫັ້ນ. ອອກມາຫັ້ນກໍຕົກຄືເກົ່າ. ອອກມາຫັ້ນໜ້ອຍໜຶ່ງກໍຮ່ຳຄືເກົ່າ. ຍິງຍາວແຕ່ພຸ້ນເດ້ ເຊວທີ່ ມາຍາມມັນເຫັນປົກກະຕິແຫຼະ. ບໍ່ດອກ ພາຍຸເຂົ້ານຳແດ່ແຫຼະ. ພາຍຸແລ້ວເຂົ້າ ຕອນເຈົ້າຊິລົງມາແຫຼະ ພາຍຸເຂົ້າ. ແມ່ນແຫຼະ ແມ່ນແຫຼະ. ມື້ນັ້ນແຫຼະເນາະ. ມື້ນັ້ນເລີຍ ແມ່ນ. ມາໄດ້ນັດຄອບຄົວໄວ້ຫັ້ນນະ. ຊ່ວງນີ້ບັນຫາເວລາມັນຍາກ ມັນຊິເລື່ອນໄປອີກພັດແຮງເຫິງຫັ້ນນະ. ຄືຮູ້ຫັ້ນແຫຼະ ປ່ຽນກັບບໍ່ຕຽງ ບໍ່ຕຽງຊິລົງມາພີ້ບໍ່ ຫຼືຈັ່ງໃດ ບໍ່ໄດ້ຖາມເພິ່ນ. ຄັນວ່າບໍ່ລີເມືອກະມີແຜນລົງມາພີ້ບໍ່ ຫຼືເພິ່ນຊິໄປໃສຕໍ່? ເສຍແລ້ວບໍ່ຫຍັງ? ຍັງແລ້ວ ເພິ່ນຍັງບໍ່ໃຫ້ ຢາກກາເຟແມ່ນບໍ່? ໂດຍ. ເອົາໃຊ້ງານມາ ມັນຂຶ້ນມາແຕ່ເດ້. ຊິໄປເສຍຊ່ອຍດອກ ຈັກໜ້ອຍໄປ. ແລ້ວຢູ່ເນາະ ເນາະ. ໄດ້ດອກຈັກຕົ້ນຈັກໃດນະ. ຫຼາຍຄົນຢູ່. ຄົນລະຕົ້ນສອງຕົ້ນ ລືມກັນ. ລູກຫຼານເນາະ. ເພິ່ນກໍເປັນ ໄປຢຽບນີ້ ລູກຫຼານໄປຢຽບ ຢຽບເບ້ຍນະ. ຫາເກັບໝາກອັນນີ້ ໝາກແຕງ. ເບິດບໍ່ຈັກ ມັນບໍ່ເຈັບກິນບໍ່? ເຈັບຄູ່ມື້ ເຈັບຄູ່ມື້. ເປັນຕູດຄູ່ມື້ບໍ່? ບໍ່ໄດ້ໄປແລ້ວກໍຫາບັດ. ອີ່ມແລ້ວກໍຢູ່ຫັ້ນເນາະ. ໃຜ? ໄອ້ຕູ້ນະ. ຢາກເບິ່ງເລີຍ. ມັນເຄີຍມາເນາະ. ມາເລີຍ ເຄີຍ ຄູ່ເຊົ້າຄູ່ເວັນ. ລາວເຄີຍໄດ້ກິນເນຍ ລາວຕ້ອງ ລາວໄປນັ່ງບາງທີຢູ່ພຸ້ນ ຢູ່ຮ້ານ. ໄປນັ່ງໝ່ອງເພິ່ນໄດ້ກິນນະ ຄວາມໝາຍວ່າ. ນັ່ງແລ້ວເຂົາເຫັນ ເຂົາກໍຍິງໃຫ້ລາວ ລາວກໍໄປ. ຄັນລາວເຫັນເດັກນ້ອຍນີ້ກໍບໍ່ໄປ. ຫຍອກເດັກນ້ອຍບໍ່? ຫຍອກລູກ. ແລ້ວຄົນໃນບ້ານນີ້ບໍ່? ໂດຍ ນັ້ນນະ ເຮືອນນ້ອຍໆດອກ. ໂດຍໆ ສຳລົມໂຕລະ ເຄື່ອງຂອງເຕັມ. ໂດຍ ແບບດຽວເຮົານັ້ນແຫຼະ ແບບດຽວແມ່ເຖົ້າທີ່ພວກເຂົາໄປຊ່ອຍ. ໂດຍ ຢູ່ນັ້ນ. ແຕ່ວ່າເຂົາກໍອາບຢູ່ນະເພິ່ນ ມີຢັດດອກອາບ ອາບນີ້ ອາບປະມານສາມມື້ຄືເກົ່າ ສາມມື້ຄືເກົ່າ ຕັດຜົມຫຍັງໃຫ້ວຽດຕັດ. ເຄື່ອງລາວເຕັມແລ້ວບໍ່ຈັກ. ເອີ ບໍ່ຕິແລ້ວ ລາວບໍ່ກິນກໍລາວຖືເມືອ ເມືອໄຫວ້ອີ່ ແມ່ເບ້ຍແມ່ເຖົ້າ ຢາກ ເນົ່າບາດນີ້ ເຫັນພາບເລີຍ. ມັນໄປກອງໄວ້ເນາະ ໃຜເອົາໃຫ້ກໍໄປໂຮມໄວ້ ເອົາໃຫ້ໂຮມໄວ້ຢູ່. ເຮືອນລະໄໝເທື່ອໜຶ່ງ ເຮືອນລະໄໝ ເຄື່ອງໃໝ່ເຮືອນໃຫຍ່ ເຮືອນສູບຢາເດ້ ສູບຢາເດ້ ປະໄວ້ ໂດຍ ສູບແລ້ວ ໂຕສຸດບໍ່ສຸດເດ້ ກິນຊັ້ນ ກໍເລີຍໄຟໄໝ້ດີ ແຕ່ວ່າຄົນຢູ່ບ້ານແດ່ ຊ່ວຍພາກັນຫົດ ງອນໄໝ້ໝົດເລີຍ ຍັງຕິດກັນເລີຍເດ້. ແຊບບໍ່ ໂຕນຸ່ນ? ແຊບເນາະ ບໍ່ປາກບໍ່ຕີງເດ້ນະ. ວ່າຊິປະໄວ້ພີ້ແຫຼະ ຢູ່ນຳອັນ ເຂົາຜູ້ບ່າວຜູ້ແພ້ວຊີ້ແຫຼະ ຈັກບໍ່ຮູ້ວ່າຢູ່ໄດ້ບໍ່ນີ້. ຢູ່ໄດ້ບໍ່ ມັນຍັງໜາວ ໜາວຈັກ. ໜາວກໍເສື້ອໜາໆກໍມີຢູ່ລະຫວາ ເຄີຍເຫັນວ່າກໍເນາະ. ເນາະ ວ່າກໍເບິ່ງໜ້າເນາະ ຕອນໃໝ່ໆກໍຫົ່ມ ຕອນໃໝ່ໆຫົ່ມຜ້າເນາະ. ນຳບໍ່ໃຫ້ເບິ່ງ ບໍ່ເອົາ ເທິງໆໄປກັນພຸ້ນແລ້ວ ຖີບຫຼັງລົງໄປສວນກາເຟຢູ່ເລີຍ ເສຍຫຍ້າມັນຈັ່ງຮ້ອນ ໄວໄດ້ອອກກຳລັງກາຍ ນອນຫຼາຍ. ໂອ້ຍ ເສຍຫຍ້ານີ້ແຫຼະ. ມັນເຮັດ ຄັນຕົ້ນມັນໃຫຍ່ແລ້ວກໍບໍ່ຄ່ອຍຂຶ້ນໄປໄດ້ຫຍ້າເນາະ. ກະແລ້ວແຕ່ເຮົາເນາະ ຄັນວ່າເຮົາມີເງິນມີຄຳກໍບໍ່ໄດ້ເມື່ອຍດອກ ເຮັດສວນກາເຟບໍ່ເມື່ອຍ ເພາະວ່າເຮົາກໍຈ້າງເຂົານີ້. ໂດຍ ບໍ່ເມື່ອຍຈຳເຮັດນາດອກ. ໂດຍ ນາເຮັດນາກໍບໍ່ເມື່ອຍ ກໍເມື່ອຍ ຄັນມີເງິນຈ້າງຄືເຈົ້າເວົ້າຫັ້ນແຫຼະ ຈ້າງເອົາ. ເມຍເພິ່ນເຕະກ້າຈັກ. ບາງທີເຮົາກໍ ບາງຄັ້ງເຮົາກໍ 3-4 ເດືອນເທື່ອໜຶ່ງນະ. ໂດຍ ສີດຢາຫາຫຍ້າເອົາ ແລ້ວກໍແລ້ວຈົບ ເຮົາບໍ່ໄດ້ໄປໃບ ໄປຈ້າງມັນກໍໝູ່ຈ້າງເດ້ ໂລໜຶ່ງ 3,000 ເນາະ. ໂດຍ ມ່ວນຢູ່ລອງຂາຍ ມ່ວນ ເປັນເມຍກໍຈັບແຫຼະ. ເອີ ມັນກະເນາະ ມັນບໍ່ຕ່າງຈາກເງິນເດືອນອອກເດີ ອີ່ຫຍັງກັນຫັ້ນນະ ພະນັກງານເງິນເດືອນອອກຢູ່ ມ່ວນໄດ໋ເວີຍ ຕອນເຮັດງານໜ້າຫຍໍ້ໄປເດ້ ເງິນເດືອນອອກນີ້ ບໍ່ ປວດ ຢາກໃຊ້ ກິນມື້ດຽວເບິດ. ໂອ້ ກໍໝູກະທະເຕັມທີ່ ບໍ່ເຈັບເນາະ. ຢູ່ສິ້ນເດືອນມາເອົາແລ້ວ ໜ້າຫຍໍ້ແລ້ວບາດ. ເອົາເບິດແລ້ວເງິນເດືອນ ສອງມື້ ສອງມື້ເບິດ ເງິນເດືອນຍັງຫາເບິດເດືອນ ໃຊ້ສອງມື້ ສອງມື້ເບິດວ່າຊິ. ໄດ້ຈັກລ້ານແຫຼະ ມັນຕ້ອງຖາມໂຕນັ້ນກ່ອນ. ເຈົ້າໃຊ້ຫຼາຍປານນັ້ນບໍ່? 200 ເອົາ 200 ຈະໄດ້ໝົດເລີຍ ຄ່າລົດ ບໍ່ ຄ່າລົດກໍລ້ານ ໝົດເລີຍອະ. ຄ່າມ່ວນ ບໍ່ພໍ ລົດກໍບໍ່ພໍ ຕິດໜີ້ແລ້ວ ຢືມເງິນທີມງານນັ້ນແຫຼະ. ເອີ ເຈົ້າຜ່ອນສະເພາະລົດເຈົ້າ. ແມ່ນ ບໍ່ໄດ້ຈັກເດ້ ບໍ່ໄດ້ເບິ່ງລາຍລະອຽດ ບໍ່ໄດ້ຮູ້ເລີຍ. 100 ປາຍ ຮູ້ແຕ່ວ່າມີລົດ ແຕ່ວ່າບໍ່ເບິ່ງລາຍລະອຽດຫັ້ນນະ ກໍບໍ່ໄດ້ຖາມ. ຜ່ອນນັ້ນແຫຼະ ປຸກຕົວນັ້ນນະ. ເດືອນໜຶ່ງເຮັດຈັກ ໃຜ ເວົ້າຍົງມັນຊົດຕິ. ຊົດບໍ່? ຊົດ ນີ້ຜ່ອນ ບໍ່ເຍອະຜ່ອນ. ເດືອນເທົ່າໃດເພິ່ນຜ່ອນ? ເດືອນເທົ່າໃດ? 7 ລ້ານ 6 ລ້ານ 6 ລ້ານປາຍ. ເດືອນລະໝື່ນເນາະ. ເດືອນ 10,000 ບາດເນາະ. ຫຼາຍເຕີບ. ໂອ້ ເຕີບຢູ່ເດ້. ທັນຢູ່ບໍ່? ຫາທັນຢູ່ບໍ່? ເອີ ຄັນບໍ່ທັນເຂົາກໍມາຍຶດລົດເຈົ້າແຫຼະ ເວົ້າຄື ຂໍເລື່ອນບໍ່? ຂໍເລື່ອນວັນຈ່າຍຊີ້ບໍ່? ຢືມເງິນກ່ອນ. ຢືມເງິນໝູ່. ແຕ່ວ່າຫຼາຍເຕີບແລ້ວພີ່ນ້ອງ ຕິດໜີ້ພີ່ນ້ອງຕໍ່ອີກ. ເຂົ້າໃຈຢູ່ ເຂົ້າໃຈ. ຄົນມີໜີ້ເປັນທຸກເດ້ເພິ່ນວ່າ ແມ່ນບໍ່? ແມ່ນອີ່ຫຼີ. ບໍ່ມີເງິນ ບໍ່ມີເງິນກໍຢ່າ ແຕ່ບໍ່ມີໜີ້ນະ ບໍ່ມີທຸກປານໃດ. ກິນເຂົ້າບໍ່ແຊບ. ເຊີໝົດ ເບິດເຄິ່ງຕິບລະ ຕິບໜຶ່ງ ນ້ອງເມກຈົກໄປໃໝ່ ບໍ່ ພໍ ພໍ ອ້າຍນົງວ່າງບໍ່ນີ້ ສະດວກບໍ່? ນີ້ນະ ຄັນອ້າຍໄປກໍຊິຈອດປະໄວ້ໂລດນະ ກໍ ສະດວກແບບໃດ? ກໍໄປ ເອົາໄປນຳກັນນະ ຢ້ານເພິ່ນເບິ່ງແມ່ເຖົ້າ ແລ້ວກໍສົ່ງຖາມລາວຢູ່ວ່າວ່າງບໍ່ມື້ຄືນນີ້ ບໍ່ໄດ້ໄປໃສດອກ ມີແຕ່ວ່າຊິໄປເບິ່ງເຂົາເທເຮືອນນ້ອງຈັກຄະນາ ມື້ນີ້ບໍ່? ອໍ ແລ້ວແລ້ວບໍ່? ຍັງ ກຳລັງຊິເທມື້ນີ້ ບ້ານນ້ອງບິນກໍຂຶ້ນວັນສຸກ ບໍ່ໄດ້ຂຶ້ນຕິ ຖ້າບໍ່ຕຽງເບິ່ງ ເພິ່ນວ່າ ເພິ່ນຈະມາຂຶ້ນວັນສຸກ ຖ້າບໍ່ຕຽງ ດຽວຂ້ອຍເມືອແລ້ວກໍໄດ້ມາແລ້ວ ແມ່ນ ບໍ່ຕຽງ ຕອນນີ້ລາວຢູ່ເຊໂປນ ປ່ຽນກັນ ໂດຍ ເມືອແລ້ວກໍໂອເຄແລ້ວ ຂຶ້ນຫຍັງກໍບໍ່ມີຫຍັງຫັ້ນນະ ນີ້ກໍຖ້າຊະ ບໍ່ມີເງິນຄືເກົ່າ ຂຶ້ນກໍມັນຊິຂຶ້ນກໍບໍ່ມີເງິນ ຊິຢືມເງິນເຂົາ ເຂົາໄດ້ຊື້ຮີດຄອງເພິ່ນນັ້ນແຫຼະ ໂດຍ ມີຫຍັງໃນຮີດທາງນີ້ນະ ຂຶ້ນເຮືອນຂຶ້ນຊານ ໝູ ໝູບໍ່? ໝູໄກ່ຫັ້ນແຫຼະ ຄົນທີ່ບໍ່ມີນະ ຄ້າຍໆເຊໂປນບໍ່? ຄົນທີ່ບໍ່ມີ ຄົນມີໝູໄກ່ ຄົນມີຄວາຍງົວ ແລ້ວແຕ່ຖານະ ແລ້ວແຕ່ຖານະ ແຕ່ວ່າເຮົາ ຂໍອະນຸຍາດຖາມ ອັນ ເຂົາເຈົ້າຖືຜີບໍ່? ຍັງຢູ່ ໄອ້ບໍ່? ແມ່ນນະ ຍັງ ຍັງເວລາໜຶ່ງ ຍັງຢູ່ ໄດ້ແລ້ວ ບໍ່ຄ່ອຍແຊບແລ້ວວ່າ ຫາເງິນຜ່ອນລົດບໍ່ທັນ ຄິດນຳນີ້ ກິນຄຳບໍ່ແຊບ ເບິດຕິບໜຶ່ງສອງຕິບ ນອນບໍ່ຫຼັບ ຕື່ນ 10 ໂມງ ແຕ່ລະມື້ ເຂົ້າໃຈເປັນທຸກດີໄດ໋ ເຂົ້າໃຈ ເຂົ້າໃຈ ເຂົ້າໃຈອີ່ຫຼີບໍ່ເຈົ້າ ມັນໄດ້ເງິນເພງມາຍັງໄຄໂຍດຫຼາຍເຕີບເລີຍເນາະ ບໍ່ ໂອ້ ເພງສ່ວນລວມ ບໍ່ ສ່ວນລວມກໍໄດ້ຢູ່ ຈັກງວດຈັກໃດຕິ ເຫັນວ່າກໍເນາະ ແມ່ນ ຟັງເດີ ສາມເທື່ອ ໂອ້ຍ ຫຼາຍເລີຍ ເອົາລົງ ຈະເອົາລົງເບິດເລີຍ ຢ້ານບໍ່ເບິດ ບໍ່ຕ້ອງໝົດແລ້ວ ດຽວມັນຊິເປັນຂີ້ເງິນ ແມ່ນ ຢ້ານບໍ່ເບິດຫັ້ນນະ ແລ້ວ ພໍແລ້ວ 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 ເອົາແລ້ວໄດ໋ບາດນີ້ ເພິ່ນກໍມ່ວນໄປແບບຂອງເພິ່ນນັ້ນແຫຼະ ຕາມພາສາເພິ່ນ ເວລາຄິດຢາກເມືອກໍບອກດຽວນີ້ ດຽວນີ້ເລີຍນະ ເຂົ້າຫ້ອງກໍນ້ຳຕາພັງຍາວໆ ນ້ຳຕາໄປຢູ່ນຳຍ່າ ໄປຢູ່ພຸ້ນເດີ ເນາະ ໄປດິນ ມື້ອື່ນກໍມາແລ້ວ ກາຍວານນີ້ ຕົກພຸ້ນນີ້ນະ ອໍ ໄດ້ແລ້ວ ບໍ່ ຢ່າພາເວົ້າໄດ້ ເວົ້າບໍ່ໄດ້ນະ ໂອ້ ກິນເຂົ້າບໍ່ໄດ້ ໂດຍ ເອົາ ເອົາ ເປັນທຸກ ງ່ວງລົດບໍ່? ຢ່າພາເວົ້າບໍ່ໄດ້ ເອົາກ່ອນ ປີແລ້ວນີ້ ເປັນໜີ້ ນ້ອງວ່າສອງມື້ ບໍ່ຮອດສອງມື້ ເງິນເດືອນອອກເບິດເລີຍ ຖາມລຸງເຮີມ ຖາມລຸງເຮີມດູ ຂ້ອຍນະເບິດຕັ້ງແຕ່ເງິນເດືອນຊະແນວອອກ ດຽວກໍເດືອນຊົນເດືອນຄືກັນ ໂດຍ ມັນບໍ່ໄດ້ຊົນເດ້ດຽວນີ້ ແຕ່ວ່າຍັງໄຄແຕ່ບໍ່ມີໜີ້ ບໍ່ມີໜີ້ ແຕ່ວ່າລົດລາວ ລົດລາວກໍຂາຍແລ້ວ ລົດລາວນະ ຂາຍແລ້ວ ຂາຍຄືກັນແມ່ ເອົາຂາຍ ຂາຍບໍ່ໄຫວ ຊິຂາຍ ຂາຍອອກຄືກັນ ແມ່ນເນາະ ເວລາມັນສ້ອມມາ ມັນເພມາ ໂອ້ ໜັກຂະໜາດເລີຍ ເພບາດໜຶ່ງຊື້ລົດ 10X ໄດ້ຄັນໜຶ່ງ ລ່າສຸດຕອນນັ້ນ ແສນກວ່າບາດເນາະ ສ້ອມເນາະ ແປງອະ ແສນປາຍ ແສນໜຶ່ງໝື່ນກັບ 10 ປາຍລ້ານ ສ່ຳນັ້ນ ໂອ້ຍ ຄັນວ່ານັ້ນນະ ຄັນເຮົາບໍ່ໄດ້ໄປໃສ ຊື້ມາຈອດໄວ້ທຳມະດານີ້ ດົນໆໄປເທື່ອນະ ໄຄແນ່ ຄັນອອກໃໝ່ ອອກໃໝ່ ຄັນໃໝ່ຄືບໍ່ດີໂລດ ເຈີຄັນມັນບໍ່ຄ່ອຍດີແດ່ເດ້ ເນາະ ມັນກໍແພງ ຄັນຢາກສໍ້ ບາງຄົນກໍເນ່ຍຢູ່ພຸ້ນ ມັນຢາກເຂົ້າຫ້ອງນ້ຳ ນີ້ໄປໄດ້ນີ້ ຫ້ອງນ້ຳທາງຫຼັງ ອັນນີ້ມັນເປັນເມືອງແມ່ນບໍ່? ບໍ່ ໂດຍ ເມືອງນັ້ນ ມັນເປັນເມືອງທ່າແຕງ ເມືອງທ່າແຕງ ອັນເຊກອງ ປທາງໃດກ່ອນບັດນີ້? ສວນກາເຟ ສວນກາເຟເລີຍ ເປັນຕິ ຂຶ້ນກັບບໍ່ ຫຼືວ່າແນວໃດ? ແມ່ນວ່າຊິກັບມານີ້ເດ້ ກັບມາແລງເດ້. ເຂົ້າໃສ່ກາເຟແລ້ວກໍຊິກັບເລີຍບໍ່? ໄປທ່ຽວແດ່ ກໍເບິ່ງ ຖາມເບິ່ງເດັກນ້ອຍກ່ອນ. ໄປແລ້ວກໍນ້ຳຕົກ ນ້ຳຕົກຊິເປັນແຕ່ໄປບໍ່ ຝົນລິນໄປເນາະ. ກໍໄດ້ຢູ່ ແຕ່ວ່າມັນກໍ ຊິໄປ ຕ້ອງໄປ ໄປສຸກໄຊ ນ້ຳຕົກກໍມີແຕ່ ນ້ຳຕົກທີ່ບໍ່ງາມຫັ້ນແຫຼະ. ແມ່ນ ມັນຊິບໍ່ປວດປານໃດນະ ເຫັນລິນແບບນີ້ນະ. ມີໝໍກຫັ້ນບໍ່ຢາກເຫັນ. ແຕ່ວ່າຄັນຢາກໄປ ໄປຕາດທີ່ເຮົາໄປນອນມື້ນັ້ນ ໄປເຫັນແລ້ວ ລີພົງລີພີກໍເຫັນແລ້ວ ຕົກເກືອນແລ້ວ ນັ້ນກໍໄດ້ຕາດ ໄຫຼແຮງໄປເລີຍເດ້ ແຮງໆ ລີພີນະ ໃຫຍ່ກວ່າໝູ່ແລ້ວ. ໂອ້ ນ້ຳບໍ່ມະຫາສານ ໄຫຼລົງຫັ້ນ. ຢືນໜຶ່ງແລ້ວ ອາຊີເຮົາ. ຮະ? ອັນດັບໜຶ່ງນະ ໃນອາຊີ ເອເຊຍເຮົາ ໃຫຍ່ຄັກອີ່ຫຼີເດ້ ນ້ຳຕົກຫັ້ນແບບ ມັນຍາວປະມານ 3 ຫຼັກ ຄວາມກວ້າງມັນນະວະ 3 ຄົນພື້ນທີ່ນະ ມັນເປັນລອນ ລອນໃຜລອນມັນ ເຂົ້າໄປຈະຊິໃຫຍ່ກວ່າໝູ່ຢູ່ດອກເບິ່ງ. ຍັງບໍ່ໄດ້ເຄີຍໄປລະວະ? ລີພີບໍ່? ລີພີຫຍັງ ມີແຕ່ຢູ່ນັ້ນ ນະຄອນເພັງ ຄອນເພັງໄປ ຄອນເພັງກໍໄປ ໂດຍ ລີພີກໍໄປ ນຶກວ່າມັນຢູ່ໝ່ອງດຽວກັນແຕ່ກີ້ນະ. ລີພີມັນບໍ່ໄດ້ເຂົ້າໄປ ມັນຊິຂີ່ບັກ ເຂົ້າໄປຍາກ ໂດຍ ຍາກອີ່ຫຼີ ຂີ່ເຮືອ. ແມ່ນ ຂີ່ເຮືອໄປອີກແລ້ວ ໂດຍ ເສຍເງິນຫຼາຍຕໍ່ເດ້ ຄ່າຈ້າງ ແລ້ວກໍຄ່າລົດຄ່າຫຍັງອີກ ໝ່ອງລະ 500,000 400,000 500,000. ໄປວ່າບ່ອນພະບາດ ຄົນໜຶ່ງ ຄ່າເຮືອກໍບໍ່ແພງດອກ. ເອີ ລີພີເດ້ ລີພີ ຄັນເຮົາໄປມີບັດປະຊາຊົນນະ ເພິ່ນໃຫ້ເຂົ້າຟຣີ ເປັນຄົນລາວ. ບ່ອນພະບາດດອງຫາປາ ເຮົາ ລີພີເດ້ຕອນ ເຮົາຊິຈ້າງແຕ່ຄ່າເຮືອຂ້າມ 30,000 ບໍ່ 33,000 ບໍ່ ຄ່າລົດຫຍັງ ແລ້ວກໍຄ່າລົດໄປນຳທ່ຽວນະ ຄົນລະແສນນ້ອຍໆນີ້ແຫຼະ ຄົນລະແສນ ເຂົາເໝົາຈ່າຍເດ້ ໄປຈັກຄົນກໍ 500,000 550,000. ມັນມີໝ່ອງສາມໝ່ອງເດ້ເນາະ ໄປທຸກໝ່ອງເນາະ. ໜັກເນາະ. ຄັນຈະຂຶ້ນສະລິງອັນໝ່ອງອັນນັ້ນເດ້ ໝ່ອງເຫັນເຮົາຍ່າງ ເຫັນເລີຍເນາະ. ຄົນລະ 250,000 ຫັ້ນນະ ຈ້າງຕ່າງຫາກອີກ ແຕ່ບໍ່ໄດ້ຂຶ້ນຄັບ. ແພງເລີຍ ແພງເນາະ. ຕອນນີ້ເດ້ ມັນເປັນລ້ານເດ້ ພວກເພື່ອເຂົາຊິສ້າງຂຶ້ນໄດ້ ເຂົາກໍໄດ້ ຜ່ານກໍພັນປາຍ ສະລິງ ໄປກັບບໍ່ແມ່ເດ້. ໂອເຄ ຢູ່ດີມີແຮງພີ່ນ້ອງເອີຍ ກໍຂໍຂອບໃຈຫຼາຍໆເດີ ບ່າວອານົງເດີ ໂດຍ ຕ້ອນຮັບຢ່າງດີ ນ້ອງຂອບໃຈຫຼາຍ ໆ ຂອບໃຈຫຼາຍໆ. ເຈົ້າ ເຮົາກະຊິປິດຄລິບກ່ອນ ບັດນີ້ຍືດຍາວແລ້ວ ດຽວຊິນັ່ງໂອ້ນັ່ງລົມກັນຈັກໜ່ອຍ ແລ້ວກະຈັ່ງວ່າກັນ ຈັກໜ່ອຍຊິໄປເບິ່ງລົດໃໝ່ລະ ປິດໃຫ້ແດ່ ຢູ່ດີມີແຮງເດີພີ່ນ້ອງເດີ ໃຈຫຼາຍໆ.